ໂອ້ ຂອງຊາວບ້ານເພິ່ນເອົາມາ ໄປຫາແຕ່ເຊົ້າພຸ້ນນີ້. ແມ່ນແຫຼະ. ໂອ້ ຄັກເນາະ ອ່ອນດີເນາະ. ອ່ອນແລ້ວ ມັນຫາອອກມື້ນີ້ເຮັດ ຝົນຕົກແຮງແທ້ບໍ່ຢູ່ນີ້? ແຮງ ວານຊືນນີ້ ຮະ? ແຮງເດ້ ແຮງເນາະ. ຕ້ອງແຮງເດີ ມັນຮ້ອນແລ້ວກໍເຮັດອອກ. ເອີ ເລີ່ມອອກໄປເລື້ອຍໆເນາະ. ແມ່ນແຫຼະ. ອອກມື້ດຽວນີ້ແຫຼະ ບໍ່ວ່າ ຫຶງແລ້ວມັນກໍຢ່າເລີຍ ຢ່າລະໄວແທ້. ແກງເຫັດ ເຫັດບົດພີ່ນ້ອງ ແກງເຫັດບົດທຳມະຊາດ ໃສ່ຊີ້ນໝູ ໃສ່ຜັກນາງຕູ້. ດີ ສະບາຍດີ. ນີ້ພານ້ອງມາເລາະເບິ່ງເຫັດພີ່ນ້ອງປ້ອງປາຍ. ເອົ້າ ເຫັດອີ່ຫຍັງຫັ້ນນະ? ເຫັດບົດຄືກັນເນາະ. ບົດ ແມ່ນບໍ່? ເອົາລົງເພຈນ້ອງເນາະ. ເຫັດບົດຕ່າງກັນເນາະ. ເອີ ໜໍ່ໄມ້ພີ່ນ້ອງກໍມີເນາະ ເລີ່ມອອກແລ້ວເດ້ເນາະ. ເອີ ໜໍ່ໄມ້ຊື້ນຳມືເລີຍ ໜໍ່ໄມ້ຂາວແລ້ວບັດນີ້. ໜໍ່ໄມ້ຂາວມີແລ້ວເນາະ. ບໍ່ ຂ້ອຍເອົາຖົງໜຶ່ງນະ 20 ພັນເນາະ. ມາຊື້ຊ່ອຍເພິ່ນພີ່ນ້ອງເອີຍ ເຫັດເດີ ທາງບ້ານຜາແຄນພີ້ລະ ຊາວບ້ານ ຊື້ເດີ ໃຜຈະກິນເຫັດ. ນັ້ນເດ້ ທາງນັ້ນເພິ່ນກໍມີເຫັດຄືກັນ ແລ້ວກໍໝາກກະບົກເນາະ. ອອກມາແຕ່ລະມື້ໄດ້ນີ້ເນາະ. ເອີຍ ມີເຄື່ອງຂາຍແລ້ວໄດ້ອອກມາ ບໍ່ມີກໍບໍ່ໄດ້ອອກມາ. ແມ່ນລະ ເຄື່ອງຂາຍຢູ່ກ່ອນ. ເບິ່ງສາວນ້ອຍ ແມ່ຄ້ານ້ອຍ ເພິ່ນກໍອາຍພີ່ນ້ອງເອີຍ ດີເຈ້ ສາວນ້ອຍ ເລີ່ມແລ້ວເດ້ເນາະ ເລີ່ມອັນນັ້ນ ເຮັດໄຮ່ເຮັດນາເລີ່ມລະ ຕາປັກຕາກາແມ່ນຫຍັງຫະ ຍັງເນາະ ດິນມັນຍັງບໍ່ອ່ອນລະວະເນາະ. ປູກມັນເນາະ ເອີ ມັນກໍເປັນລາຄາໄດ໋ປີນີ້ ມັນກະແດດຕາຍລະ ລຳກໍບໍ່ມີ ລຳອຶດໄດ໋ປີນີ້ ເພາະວ່າເຂົາເນາະ ເຂົາບໍ່ໄດ້ປູກເດ້ ບໍ່ໄດ້ຊື້ຊ່ອຍເພິ່ນ 20 ພັນກີບ. ຂອບໃຈເດີ. ເຈົ້າ ເຈົ້າ ຊື້ໄດ້ຂາຍໝານເດ້ ທາງບ້ານຜາແຄນເນາະ. ໂອ້ ຂອງຊາວບ້ານເພິ່ນເອົາມາ ໄປຫາແຕ່ເຊົ້າພຸ້ນນີ້. ແມ່ນແຫຼະ. ໂອ້ ຄັກເນາະ ອ່ອນດີເນາະ. ອ່ອນແລ້ວ ຝົນຕົກ ມັນຫາອອກມື້ນີ້ເຮັດ ຝົນຕົກແຮງແທ້ບໍ່ຢູ່ນີ້? ແຮງ ວານຊືນນີ້ ຮະ? ແຮງເດ້ ແຮງເນາະ. ຕ້ອງແຮງເດີ ມັນຮ້ອນແລ້ວກໍເຮັດອອກ. ເອີ ເລີ່ມອອກໄປເລື້ອຍໆເນາະ. ແມ່ນແຫຼະ. ເອີ ອອກມື້ດຽວນີ້ແຫຼະ ບໍ່ວ່າ ຫຶງແລ້ວມັນກໍຢ່າເລີຍ ຢ່າລະໄວແທ້. ລູກຄ້າເພິ່ນກຳລັງໄລ່ເຂົ້າມາຊື້ພີ່ນ້ອງປ້ອງປາຍເຈົ້າ. ໂອ້ ທາງແມ່ຄ້າກໍນອນຂາຍແລ້ວກໍມີ ເອີ ຊື້ຊ່ອຍ ເລາະຊື້ເຫັດ ນີ້ ອ່ອນໆໄດ໋. ຜູ້ຂາຍນະ ລູກຄ້າກໍງາມຄືກັນ ເພິ່ນກຳລັງນອນຂາຍ ພີ່ນ້ອງເຈົ້າ. ເອີ ແມ່ນແຫຼະ ເກັ່ງ ຫຼາຍເຕີບພີ່ນ້ອງ ເຫັດທີ່ຊື້ມາຈາກຕະຫຼາດບ້ານຜາແຄນ ທີ່ເອົາມາໄວ້ແກງ ໃສ່ລູກໝູ ໃສ່ຜັກນາງຕູ້ລາວ ໂອເກັ່ງຢູ່ເນາະ. ນີ້ກໍຂໍຈົບຄລິບແລ້ວເດີພີ່ນ້ອງເດີ. ຂໍຂອບໃຈທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ຂອບໃຈຫຼາຍໆ. ມາ ບໍ່ໄດ້ແກງໃຫ້ພີ່ໃຫ້ນ້ອງເບິ່ງກໍຂໍນັ້ນເນາະ. ຄລິບໜ້າຊິພາພີ່ພານ້ອງໄປຮັບຊົມບັນຍາກາດທາງໃດກໍມີແຕ່ໃຫ້ພີ່ໃຫ້ນ້ອງຝາກຕິດຕາມ ກົດໄລກົດແຊ ຊ່ອງສາວປອງບ້ານນາແດ່ເດີ. ຂອບໃຈຫຼາຍໆ. ແກງເຫັດ ເຫັດບົດພີ່ນ້ອງ ແກງເຫັດບົດທຳມະຊາດ ໃສ່ຊີ້ນໝູ ໃສ່ຜັກນາງຕູ້ ຫອມໆເດີພີ່ນ້ອງເດີ ຫອມໆ ອາຫານບ້ານເຮົາ ແຊບໆ ໃຜຢາກກິນມາຊີມນຳເດີ.